ສະບາຍດີ ສະບາຍດີ. ມື້ນີ້ເຮົາພາກັນໄປເບິ່ງວິທີໃຊ້ Dynarec Asli 4.8 SP ເນາະ. ເຮົາໄປເບິ່ງວິທີຕິດຕັ້ງໂປຣແກຣມເນາະ. ກ່ອນອື່ນໝົດໃຫ້ເອົາແຜ່ນທີ່ມາກັບເຄື່ອງຫັ້ນເນາະ, ເອົາແຜ່ນມາກັບເຄື່ອງ ແລະ ເອົາມາເຂົ້າໃສ່ ແລ້ວກະ Open ເຂົ້າໄປບ່ອນ Software ແລ້ວກະ Setup ເນາະ. ຢ່າລືມເປີດເຄື່ອງໄວ້ເດີເນາະ, ເປີດເຄື່ອງໂຕ Asli ໄວ້ ແລ້ວກໍສູບສາຍ USB ມັນຮຽບຮ້ອຍເນາະ. ກໍເຮັດໄປຕາມຂັ້ນຕອນມັນເນາະ, Next ໄປເລື້ອຍໆເນາະ, Next ໄປເລື້ອຍໆ. ຄັນໃຜຍັງເອົາເມືອແລ້ວເຮັດບໍ່ໄດ້ເນາະ ກໍເອົາມາເນາະ, ເອົາມາທາງຂ້າພະເຈົ້າເຮັດ ຊິເຮັດໃຫ້ເນາະ. ແລ້ວຫຼັງຈາກເຮົາຕິດຕັ້ງຮຽບຮ້ອຍເນາະ ແລ້ວກໍເຂົ້າມາກວດ ເຂົ້າໄປເຊື່ອມຕໍ່ລະຫວ່າງ Asli ກັບ ລະຫວ່າງຄອມພິວເຕີກັບ Asli ເນາະ, Dynarec Asli ເນາະ. ເຂົ້າໄປລອງເບິ່ງເນາະວ່າຊິໄດ້ບໍ່ເນາະ. ໄດ້ບໍ່ນີ້? ອໍ ນີ້ເນາະ, ມັນຈະມີຮູບ 4.8 SP ຂຽວໆນີ້ເນາະ, ແລ້ວກໍໄປເບິ່ງຄລິກເນາະ, ມັນກໍຈະອອກມາແບບນີ້ແຫຼະເນາະ. ອັນນີ້ແມ່ນວິທີການເຮັດລົງໂປຣແກຣມເບື້ອງຕົ້ນເນາະ. ຄັນຕົວໃດບໍ່ເຂົ້າໃຈກໍໃຫ້ມາສອບຖາມທາງຮ້ານເຮົາໄດ້ ຫຼືວ່າໂທກໍໄດ້ເນາະ. ສຳລັບຄລິບນີ້ແມ່ນເອົາສ່ຳນີ້ກ່ອນເນາະ. ສະບາຍດີ.